ດ່ານພາສີຈັງຫວັດໜອງຄາຍໄດ້ຈັບກຸມຜູ້ຕ້ອງຫາຫ້າຄົນ, ມີຄົນລາວໜຶ່ງຄົນ, ລັກລອບຂົນເຮໂຣອິນຈຳນວນ 21.8 ກິໂລກຣາມ, ມູນຄ່າ 65.4 ລ້ານບາດ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບພາບທີ່ກຳລັງຖືກແຊຫຼາຍໃນໂຊຊຽວຂອງໄທໃນປັດຈຸບັນ, ກໍຄືເລື່ອງຂອງການຈັບກຸມຜູ້ຕ້ອງຫາຫ້າຄົນ ທີ່ມີຄົນລາວຮ່ວມຂະບວນການໜຶ່ງຄົນ ລັກລອບຂົນສົ່ງເຮໂຣອິນຈາກ ສປປ ລາວ ເຂົ້າປະເທດໄທ ນ້ຳໜັກ 21.8 ກິໂລກຣາມ, ມູນຄ່າ 65.4 ລ້ານບາດ, ເຊິ່ງວ່າມີການຊຸກເຊື່ອງໃນກະເປົາເດີນທາງທີ່ລັກລອບນຳເຂົ້າຈາກຝັ່ງລາວ ແລະ ກໍຈະນຳເຂົ້າສູ່ປະເທດໄທ, ແຕ່ວ່າຕ້ອງຜ່ານດ່ານໜອງຄາຍ. ໃນເວລາ 15 ໂມງ 30 ນາທີ ຂອງວັນທີ 3 ພະຈິກ ປີ 2025 ທີ່ດ່ານຊາຍແດນຂົວມິດຕະພາບລາວໄທແຫ່ງທີ 1 ຈັງຫວັດໜອງຄາຍ ປະເທດໄທ, ຫົວໜ້າດ່ານພາສີໜອງຄາຍ ພ້ອມດ້ວຍຄະນະ ແລະ ກໍເຈົ້າໜ້າທີ່ຈາກຫຼາກຫຼາຍພາກສ່ວນ, ຕົວຢ່າງກໍຄື ຕມ ຂອງໜອງຄາຍ, ກອງກຳລັງສຸລະສັກມົນຕີ, ຕຊດ 245 ແລະ ກະຕຳຫຼວດເມືອງໜອງຄາຍ, ຕຳຫຼວດເຮືອເມືອງໜອງຄາຍ ໄດ້ຮ່ວມກັນກັບໜ່ວຍງານຄວາມໝັ້ນຄົງໃນພື້ນທີ່ ຖະແຫຼງຜົນການຈັບກຸມຜູ້ລັກລອບຂົນສົ່ງຢາເສບຕິດມາຈາກເພື່ອນບ້ານ ກໍຄືຝັ່ງນະຄອນຫຼວງວຽງຈັນ. ລາຍລະອຽດຂອງການຈັບກຸມຄັ້ງທີ 1 ເນາະ ມີຜູ້ຕ້ອງຫາທີ່ວ່າຢູ່ໃນການຈັບກຸມ ກໍຈະມີນາງ ເລື່ອງລອງ ລັດໜຸ່ມນ້ອຍ ອາຍຸ 39 ປີ ເປັນຄົນຕຳບົນບໍ່ພລອຍ ຈັງຫວັດຕາດ ແລະ ຄົນທີສອງກໍຄືທ້າວ ນະລົງໄຊ ວັນນະພົມ ອາຍຸ 61 ປີ ຜູ້ນີ້ເປັນຄົນຂັບລົດ ແລະ ຜູ້ຕໍ່ມາກໍຄືນາງສາວ ດາວລິນ ສຸຂະມົນຕີ ເປັນຄົນສັນຊາດລາວ ອາຍຸພຽງແຕ່ 25 ປີເທົ່ານັ້ນ. ທັງໝົດໄດ້ຖືກຈັບໃນວັນທີ 2 ພະຈິກ ປີ 2025 ເວລາ 17 ໂມງ ພ້ອມກັບຂອງກາງທີ່ເປັນເຮໂຣອິນ ກໍຄື 10.8 ກິໂລກຣາມ ທີ່ຊຸກເຊື່ອງໄວ້ໃນກະເປົາເດີນທາງທີ່ຕິດໂຕມານຳ. ລາຍລະອຽດການຈັບກຸມຄັ້ງທີສອງ ແຕ່ວ່າເປັນຂະບວນການດຽວກັນ ກໍຄືຜູ້ຖືກຈັບປະກອບມີ ນາງ ອາລິຍາ ພົງສຳລິດ ອາຍຸ 31 ປີ ເປັນຊາວຕຳບົນບາງພູດ ອຳເພີປາກເກລັດ ຈັງຫວັດນົນທະບູລີ ຂອງປະເທດໄທ ແລະ ຄົນຕໍ່ມາກໍເປັນທ້າວ ສຸເມດ ມົງຄົນສະຫວັດ ອາຍຸ 59 ປີ ຜູ້ນີ້ເປັນຄົນຂັບລົດ. ທັງສອງຖືກຈັບໃນເວລາ 17 ໂມງ 30 ນາທີ ໃນມື້ດຽວກັນ ພ້ອມກັບຂອງກາງເປັນເຮໂຣອິນ 11 ກິໂລກຣາມ ທີ່ຊຸກເຊື່ອງໄວ້ໃນກະເປົາເດີນທາງທີ່ຕິດໂຕມາດ້ວຍ. ສຳລັບລາຍລະອຽດຂອງການຈັບກຸມແມ່ນເກີດຂຶ້ນໃນວັນທີ 2 ພະຈິກ ປີ 2025 ເວລາປະມານ 17 ໂມງ. ເຈົ້າໜ້າທີ່ປະຕິບັດຕາມໜ້າທີ່ປົກກະຕິ ໄດ້ພົບຜູ້ຕ້ອງຫາ ກໍຄືຜູ້ຕ້ອງຫາທັງສາມຄົນ ກໍຄືນາງ ເລື່ອງລອງ ແລະ ກະທ້າວ ນະລົງໄຊ ແລະ ນາງ ດາລິນ ທີ່ເປັນຄົນລາວ ເດີນທາງມາພ້ອມກັບລົດໂດຍສານທີ່ເປັນແທັກຊີສ່ວນບຸກຄົນ. ຫຼັງຈາກນັ້ນທັງໝົດກໍໄດ້ລົງປະກອບເອກະສານຕ່າງໆ ເພື່ອທີ່ຈະຜ່ານດ່ານເຂົ້າສູ່ປະເທດໄທ ພ້ອມກັບກະເປົາເດີນທາງທີ່ເປັນສຳພາລະສອງໜ່ວຍ ທີ່ວາງຢູ່ດ້ານຫຼັງລົດກະບະໂຕໂຢຕ້າວີໂກ້ສີດຳ ປ້າຍທະບຽນ ບພ 3835 ຈັງຫວັດໜອງຄາຍ. ເມື່ອຜູ້ຕ້ອງຫາເດີນທາງຕາມຊ່ອງທາງຜູ້ໂດຍສານຂາເຂົ້າ ມາຍັງຈຸດກວດສຳພາລະຂອງສຸລະກາກອນ, ເຈົ້າໜ້າທີ່ສຸລະກາກອນປະຈຳດ່ານຊາຍແດນໜອງຄາຍ ແລະ ໜ່ວຍງານທີ່ກ່ຽວຂ້ອງ ໄດ້ນຳເອົາກະເປົາເດີນທາງດັ່ງກ່າວໄປສະແກນດ້ວຍເຄື່ອງເອັກສະເຣ ພ້ອມສຳພາລະຢ່າງລະອຽດ. ຈາກການກວດສອບພົບວ່າກະເປົາເດີນທາງມີຄວາມຜິດປົກກະຕິ, ຈຶ່ງໄດ້ເປີດກວດສອບທາງດ້ານໃນ. ພາຍໃນກະເປົາມີວັດຖຸຕ້ອງສົງໄສ. ເມື່ອກວດສອບຢ່າງລະອຽດ, ບໍລິເວນຝາຂອງກະເປົາພົບເປັນຫໍ່ສີນ້ຳຕານທີ່ຖືກຫຍິບເຊື່ອງໄວ້ຢ່າງມິດຊິດ, ກະເປົາລະໜຶ່ງຫໍ່. ເຈົ້າໜ້າທີ່ຈຶ່ງໄດ້ແກະແຜ່ນທີ່ວ່າຫຸ້ມຫໍ່ອອກ ແລ້ວກໍພົບຜົງສີຂາວທີ່ບັນຈຸຢູ່ດ້ານໃນ, ຈຶ່ງນຳໄປທົດສອບກັບນ້ຳຢາເຄມີ, ຈຶ່ງປ່ຽນສີເປັນສີມ່ວງ, ຈຶ່ງເຊື່ອໄດ້ວ່າເປັນສານເສບຕິດໃຫ້ໂທດປະເພດໜຶ່ງ ກໍຄືເຮໂຣອິນ ນ້ຳໜັກປະມານ 10.8 ກິໂລກຣາມ. ຈາກນັ້ນໃນເວລາ 17 ໂມງ 30 ນາທີ, ເຈົ້າໜ້າທີ່ໄດ້ຈັບກຸມນາງ ອາລິຍາ ແລະ ກະທ້າວ ສຸເມດ ໄດ້ພ້ອມກັບຂອງກາງເປັນເຮໂຣອິນ 11 ກິໂລກຣາມ ແລະ ນາງ ອາລິຍາ ຮັບສາລະພາບວ່າກະເປົາເດີນທາງທັງສອງໜ່ວຍດັ່ງກ່າວເປັນຂອງຕົນເອງ ແລະ ໄດ້ໃຫ້ການວ່າຕົນເອງໄດ້ເດີນທາງມາຈາກຝັ່ງ ສປປ ລາວ ເຂົ້າສູ່ປະເທດໄທ ໂດຍລົດຍົນຍີ່ຫໍ້ໂຕໂຢຕ້າສີເທົາ ທະບຽນ ກຂ 5699 ໜອງຄາຍ, ເຊິ່ງຕົນໄດ້ວ່າຈ້າງທ້າວ ສຸເມດ ໃຫ້ຂັບລົດມາສົ່ງ. ສະຫຼຸບເລື່ອງຂອງການຈັບກຸມ ແລະກະມູນຄ່າເນາະ ກໍຄືລວມທັງໝົດແມ່ນຢາເສບຕິດທີ່ເປັນເຮໂຣອິນ ທີ່ຈັບກຸມມາໄດ້ໃນຄັ້ງນີ້ແມ່ນລວມກັນກໍຄື 21.8 ກິໂລກຣາມ ແລະກະມີມູນຄ່າ 65.4 ລ້ານບາດ, ຖືວ່າເປັນມູນຄ່າທີ່ຄ່ອນຂ້າງມະຫາສານ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ກວດຍຶດຂອງກາງ ແລະກະນຳໂຕຜູ້ຕ້ອງຫາທັງໝົດພ້ອມກັບຂອງກາງສົ່ງໃຫ້ກັບພະນັກງານສອບສວນສະຖານີຕຳຫຼວດເມືອງໜອງຄາຍ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປເນາະ. ອັນນີ້ກໍຄືຂະບວນການເລື່ອງຂອງການລັກລອບຂົນສົ່ງຢາເສບຕິດຈາກຝັ່ງ ສປປ ລາວ ທີ່ເດີນ ນທາງເຂົ້າໄປປະເທດໄທເນາະ, ກໍຄືຂະບວນການລັກລອບ ຫຼືວ່າຄ້າຂາຍຢາເສບຕິດຂ້າມຊາດ, ເຊິ່ງວ່າມີຄົນລາວຮ່ວມຂະບວນການ ກໍຄືຄົນລາວກໍເປັນເພດຍິງເນາະ, ເປັນຜູ້ສາວຢູ່ ອາຍຸພຽງແຕ່ 25 ປີເທົ່ານັ້ນ, ແຕ່ວ່າໄປຮ່ວມກັບຂະບວນການທີ່ວ່າຄ້າຂາຍຢາເສບຕິດຂ້າມຊາດ ກໍຄືຂ້າມມາເອົາຢາເສບຕິດຢູ່ຝັ່ງລາວ ແລ້ວກໍຈະເດີນທາງເຂົ້າສູ່ປະເທດໄທ ໂດຍຜ່ານດ່ານໜອງຄາຍ ເພື່ອທີ່ຈະເຂົ້າໄປສູ່ພາກສ່ວນໃນຂອງປະເທດໄທ ເພາະວ່າຖ້າເຂົ້າໄປຮອດພຸ້ນແລ້ວ ລາຄາມັນຈະສູງຂຶ້ນສຳລັບຢາເສບຕິດເນາະ. ອຸດສ່າວ່າລອດຈາກດ່ານລາວໄປໄດ້ເນາະ, ກໍຄືຜ່ານດ່ານລາວໄປໄດ້ ແຕ່ວ່າໄປຖືກຈັບທີ່ດ່ານໄທເນາະ, ກໍຄືຍັງອີກໜ້ອຍດຽວ ຖ້າຜ່ານໄປໄດ້ກໍຄືຈະລວຍ, ສຸດທ້າຍໂດນລວບທັງແກ້ງ ໂດຍທີ່ວ່າເຈົ້າໜ້າທີ່ຂອງໄທເປັນຜູ້ປະຕິບັດການ. ອັນນີ້ກໍຄືຕ້ອງຊົມເຊີຍເຂົາ ເພາະວ່າບ້ານເຮົາຜ່ານໄປໄດ້ ແຕ່ວ່າໄປຄາຢູ່ທີ່ດ່ານໄທເນາະ. ອັນນີ້ຈົບໄປເລື່ອງຂອງຢາເສບຕິດທີ່ມີຄົນລາວຮ່ວມຂະບວນການ. ບາດນີ້ເຮົາມາເບິ່ງອີກໜຶ່ງເຫດການ ເລື່ອງຂອງມິດສາຊີບເນາະ ທີ່ມັນເກີດຂຶ້ນ ເພາະວ່າຊ່ວງນີ້ກໍຖືວ່າເປັນຊ່ວງຂອງງານນະມັດສະການພະທາດຫຼວງວຽງຈັນ ທີ່ຈັດຂຶ້ນຢ່າງຍິ່ງໃຫຍ່ ແລະ ຊ່ວງນີ້ກໍເໝາະແກ່ການທ່ອງທ່ຽວ ເພາະວ່າອາກາດຢູ່ລາວໃນປັດຈຸບັນກໍຄືຄ່ອນຂ້າງທີ່ຈະເຢັນລົງຫຼາຍ, ແຕ່ວ່າມື້ເຊົ້ານີ້ກໍຈະມີຝົນປ່ອຍໆເນາະ ເຊິ່ງວ່າບໍ່ມີຜົນຫຍັງກັບເລື່ອງຂອງການໄປທ່ຽວງານເນາະ ເພາະວ່າອາກາດຊ່ວງນີ້ກໍຊຸ່ມເຢັນດີເນາະ. ແຕ່ວ່າມັນກໍມີເຫດການທີ່ເປັນປາກົດການຫຍໍ້ທໍ້ທີ່ວ່າເກີດຂຶ້ນແລ້ວເນາະ ກໍຄືບໍ່ຕ່າງຫຍັງກັບປີທີ່ຜ່ານມາ ກໍຄືເລື່ອງຂອງການກຣີດກະເປົາ ຫຼືວ່າປາດກະເປົາຄົນທີ່ວ່າໄປທ່ຽວງານນະມັດສະການພະທາດຫຼວງວຽງຈັນເນາະ. ເຊິ່ງວ່າເນື້ອໃນຂອງຂ່າວນີ້ເຮົາໄດ້ມາຈາກແຟນເພຈປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ. ເຈົ້າໜ້າທີ່ພະແນກຕຳຫຼວດສືບສວນສອບສວນ ຫ້ອງການຕຳຫຼວດ ປກສ ນະຄອນຫຼວງວຽງຈັນ ປະຈຳຈຸດພາມກຳມະການໄຫຫົວ ໃນງານນະມັດສະການພະທາດຫຼວງວຽງຈັນ ແລະ ກະງານວາງສະແດງສິນຄ້າ ເລີ່ມຕັ້ງແຕ່ວັນທີ 1 ຫາວັນທີ 3 ພະຈິກ ປີ 2025 ທີ່ຜ່ານມາ ມີເຫດການກໍຄືການແຫກກະເປົາເກີດຂຶ້ນແລ້ວສາມລາຍ ແລະ ກະສ້າງຜົນເສຍຫາຍເປັນມູນຄ່າ ຕີເປັນເງິນກີບ 4,200,000 ກີບ ແລະ ເງິນບາດ 4,600 ບາດ ແລະ ເງິນໂດລາຈຳນວນ 220 ໂດລາ ແລະ ກະເງິນຢູໂຣ 60 ຢູໂຣ ແລະ ມີໂທລະສັບມືຖືມູນຄ່າ 25 ລ້ານກີບໜຶ່ງໜ່ວຍ. ຕໍ່ກັບເຫດການດັ່ງກ່າວ, ກອງບັນຊາການ ປກສ ນະຄອນຫຼວງວຽງຈັນ ຮຽກຮ້ອງມາຍັງມວນຊົນທີ່ວ່າຈະເຂົ້າມາທ່ຽວງານນະມັດສະການພະທາດຫຼວງວຽງຈັນ ແລະ ກະງານວາງສະແດງສິນຄ້າປີນີ້ ໃຫ້ມີສະຕິໃນເລື່ອງຂອງການຮັກສາຊັບສິນຂອງຕົນເອງໄວ້ໃຫ້ດີເນາະ, ບໍ່ຄວນນຳຊັບສິນທີ່ມີຄ່າສູງ ຫຼືວ່ານຳເງິນສົດເປັນຈຳນວນຫຼາຍຕິດໂຕມາໃນງານ. ເວລາສະພາຍກະເປົາເນາະ ໃຫ້ບ່ຽງໄປທາງດ້ານໜ້າ ຫຼືວ່າກອດໄວ້ກະດີ, ຫ້າມເດັດຂາດບໍ່ໃຫ້ບ່ຽງໄປທາງດ້ານຂ້າງ ຫຼືວ່າດ້ານຫຼັງ ເພື່ອປ້ອງກັນບໍ່ໃຫ້ພວກກຸ່ມຄົນທີ່ບໍ່ດີສວຍໂອກາດໃນການແຫກກະເປົາ ຫຼືວ່າດຶງຍາດເອົາກະເປົາ ຫຼືວ່າຂອງມີຄ່າບັນດາທ່ານໄປໄດ້. ເພື່ອເຮັດໃຫ້ການທ່ອງທ່ຽວງານບຸນນະມັດສະການພະທາດຫຼວງວຽງຈັນ ແລະ ກະງານວາງສະແດງສິນຄ້າປີນີ້ ມີຄວາມສະຫງົບ ແລະ ກະຮັກສາໄດ້ເລື່ອງຂອງຮີດຄອງປະເພນີອັນດີງາມຂອງຊາດລາວເນາະ. ສະນັ້ນ ຢາກໃຫ້ທຸກຄົນມີສະຕິຫຼາຍໆ ເວລາເຮົາໄປທ່ຽວງານ ເພາະວ່າເຫດການແບບນີ້ມັນເກີດຂຶ້ນທຸກປີ. ແຕ່ລະປີກໍຈະມີການແຫກກະເປົາກັນ ແລ້ວກະຈັບໄດ້ແດ່ ຈັບບໍ່ໄດ້ແດ່, ສ່ວນຫຼາຍກະຈະຈັບບໍ່ຄ່ອຍໄດ້ດອກເນາະ ເພາະວ່າມັນເຮັດເປັນຂະບວນການໃຫຍ່ເນາະ ແລ້ວກະເຮັດແບບຄ່ອນຂ້າງທີ່ຈະໄວເນາະ. ແລະ ບັດນີ້ເຮົາມາເບິ່ງອີກໜຶ່ງຂ່າວຕໍ່ກັນ ກໍຄື ຂໍອະໄພ ກໍຄືເຮົາຈະໃຫ້ຄຳແນະນຳໜ້ອຍໜຶ່ງ ກໍຄືເລື່ອງຂອງການເບິ່ງກຸ່ມມິດສາຊີບ ແລ້ວກໍຕ້ອງໄດ້ລະມັດລະວັງໂຕ ຫາກວ່າເຫັນກຸ່ມຄົນລັກສະນະແບບນີ້. ສ່ວນຫຼາຍກຸ່ມມິດສາຊີບເນາະ ທີ່ວ່າເຂົາເຈົ້າກໍ່ເຫດເລື່ອງຂອງການປາດກະເປົາ ຫຼືວ່າກຣີດກະເປົາ ຫຼືວ່າລວງຊັບເນາະ ກໍຈະເຮັດວຽກເປັນທີມຄ່ອນຂ້າງໃຫຍ່ ລະຫວ່າງຫ້າຄົນຫາ 10 ຄົນຕໍ່ໜຶ່ງກຸ່ມ. ຄືພວກນີ້ມັກຈະຍ່າງໄປໃນທາງດຽວກັນຕະຫຼອດ ແລະ ກໍຕະເວນຫາເຫຍື່ອເພື່ອທີ່ຈະລົງມືກໍ່ເຫດ. ແລະ ຕໍ່ມາການລົງມືກໍ່ເຫດແມ່ນການໃຊ້ທີມງານມາດ້ວຍກັນ ກໍຄືເຂົ້າໄປບຽດເພື່ອໃຫ້ເກີດຄວາມແອອັດ ແລະ ກະໃຫ້ເຈົ້າຂອງກະເປົາ ຫຼືວ່າເຈົ້າຂອງຊັບບໍ່ທັນໄດ້ລະວັງໂຕ ກໍຄືໃຊ້ທີມງານທີ່ມານຳກັນຫ້າຄົນ 10 ຄົນ ໃນການເຂົ້າໄປບຽດ ແລະ ກໍຈະມີໜຶ່ງຄົນເປັນມືກຣີດເນາະ ກໍຈະເປັນການກຣີດດ້ວຍມີດລ່າມ ບໍ່ແມ່ນຄັດເຕີເນາະ. ຫຼາຍຄົນມັກຈະຄິດວ່າຄັດເຕີ ແຕ່ຄວາມຈິງມັນບໍ່ແມ່ນ ກໍຈະເປັນມີດລ່າມທີ່ໃຊ້ແບບແຖຜົມແບບນີ້ນະ ມັນຈະມີຄວາມຄົມກວ່າ ແລະ ກໍຈະເບົາກວ່າ ແລະ ກໍໄວກວ່າເນາະ ກໍຄືມັນຈະບໍ່ພາດຢ່າງແນ່ນອນ. ກໍຄືເປັນມີດທີ່ເຂົາເຈົ້າຕຽມມາຢູ່ແລ້ວ ກໍຄ້າຍໆກັບມີດທີ່ເຂົາເຈົ້າໃຊ້ໃນເລື່ອງຂອງການກຣີດເວລາເຮົາໄປຕັດຜົມເນາະ. ເຊິ່ງເຫຍື່ອແທບຈະບໍ່ຮູ້ໂຕ ເພາະວ່າມັນເບົາ ແລະ ໃຊ້ເວລາແປັບດຽວ ກຣີດເທື່ອດຽວໄດ້ຜົນເລີຍເນາະ. ມັນບໍ່ຄືກັບການໃຊ້ຄັດເຕີ, ການໃຊ້ມີດລ່າມນີ້ໃຊ້ແປັບດຽວນີ້ໄດ້ຜົນ. ຖ້າວ່າເປັນພວກຜ້າທີ່ເປັນຄືພວກກະເປົາລອງແຊມຫຍັງຕ່າງໆ ແບບນີ້ຈະໄວ, ແຕ່ຖ້າວ່າເປັນໜັງນີ້ກໍອາດຈະຍາກໜ້ອຍໜຶ່ງ, ແຕ່ຖ້າວ່າເປັນໜັງທີ່ບໍ່ມີຄຸນນະພາບກໍຈະງ່າຍເນາະ. ສະນັ້ນຈຶ່ງເຮັດໃຫ້ເຂົາເຈົ້າລົງມືກໍ່ເຫດໃຊ້ເວລາແປັບດຽວ ໂດຍມີທີມງານຫ້າ ຫຼື 10 ຄົນໃນການບຽດ ເພື່ອປ້ອງກັນຄົນອື່ນບໍ່ໃຫ້ເຫັນໃນການລົງມືກໍ່ເຫດ. ຫຼັງຈາກນັ້ນກຸ່ມຄົນເຫຼົ່ານີ້ໄດ້ຊັບໄປແລ້ວກໍຈະແຍກຍ້າຍກັນໄປ ຄືກັບຄົນທີ່ບໍ່ຮູ້ຈັກກັນ. ຫຼັງຈາກນັ້ນເນາະ ເຂົາກໍຈະກັບມາລວມໂຕກັນອີກຄັ້ງໜຶ່ງ ແລະ ກໍລົງມືກໍ່ເຫດຊ້ຳອີກ. ຈາກປະສົບການທີ່ຜ່ານມາເນາະ ກຸ່ມຄົນເຫຼົ່ານີ້ມັກຈະເປັນຄົນຕ່າງຊາດທີ່ລົງມືກໍ່ເຫດເນາະ ເພາະວ່າທີ່ຜ່ານມາເຄີຍຈັບໄດ້ກໍຈະເປັນຊາວຫວຽດນາມເປັນສ່ວນໃຫຍ່ ແລະ ສ່ວນໃຫຍ່ກໍຈະເປັນເພດຍິງເນາະ ທີ່ວ່າເປັນຜູ້ລົງມືກໍ່ເຫດ ເພາະວ່າຜູ້ຍິງນີ້ຈະສາມາດເຂົ້າໃກ້ຄົນອື່ນໄດ້ງ່າຍ ເພາະວ່າກຸ່ມຄົນທີ່ຈະຕົກເປັນເຫຍື່ອສ່ວນໃຫຍ່ຈະເປັນເພດຍິງ ສະນັ້ນຜູ້ຍິງທີ່ເຂົ້າໃກ້ກັນກໍຈະບໍ່ຄ່ອຍມີບັນຫາປານໃດ ແຕ່ຖ້າວ່າເປັນກຸ່ມຜູ້ຊາຍ ອັນນີ້ກໍຈະມີບັນຫາໜ້ອຍໜຶ່ງເນາະ. ສະນັ້ນຈຶ່ງເຮັດໃຫ້ກຸ່ມທີ່ເຄີຍຈັບໄດ້ໃນຊ່ວງທີ່ຜ່ານມາຈະເປັນເພດຍິງ ແລະ ກໍເປັນຊາວຫວຽດນາມຊະສ່ວນໃຫຍ່. ສະນັ້ນຖ້າໄປທ່ຽວງານບຸນແລ້ວເນາະ ຖ້າວ່າເຫັນຄົນຕ່າງຊາດທີ່ວ່າເຂົາຍ່າງເປັນກຸ່ມ ໂດຍສະເພາະກຸ່ມຄົນຫວຽດນາມ ກໍຕ້ອງໄດ້ເພີ່ມສະຕິລະມັດລະວັງໂຕ ເພາະວ່າຕອນນີ້ກຳລັງເລີ່ມໃຫ້ເຫັນແລ້ວໃນເລື່ອງຂອງການລົງມືກໍ່ເຫດສາມລາຍ ແລະ ກໍມີມູນຄ່າຄວາມເສຍຫາຍຄ່ອນຂ້າງທີ່ຈະຫຼາຍແລ້ວ. ບາດນີ້ເຮົາມາເບິ່ງຕໍ່ເນາະ ມີເລື່ອງຮ້າຍກໍມີເລື່ອງດີ. ໃນເລື່ອງຮ້າຍຍັງມີເລື່ອງດີ ກໍຄືເກີດຂຶ້ນໃນງານນະມັດສະການພະທາດຫຼວງວຽງຈັນ ກໍຄືມີພົນລະເມືອງດີເນາະ ສາມາດເກັບກະເປົາທີ່ເປັນຊັບສິນຂອງຜູ້ທີ່ວ່າໄປທ່ຽວງານບຸນ ແລະ ກໍເອົາມາສົ່ງຄືນໃຫ້ກັບເຈົ້າຂອງຊັບ. ຄືພົນລະເມືອງດີເນາະ ທີ່ວ່າເປັນຊາຍໜຸ່ມ ໄດ້ເກັບກະເປົາສີດຳ ທາງດ້ານໃນມີເງິນສົດທີ່ເປັນເງິນກີບ ແລະ ກໍເງິນບາດຈຳນວນໜຶ່ງ ພ້ອມກັບໂທລະສັບໜຶ່ງໜ່ວຍ. ຫຼັງຈາກນັ້ນຜູ້ກ່ຽວໄດ້ນຳເອົາກະເປົາດັ່ງກ່າວໄປແຈ້ງໃຫ້ກັບເຈົ້າໜ້າທີ່ ປກສ ໃນຕອນຄ່ຳຂອງວັນທີ 3 ພະຈິກ ປີ 2025 ແລະ ຫຼັງຈາກນັ້ນເຈົ້າໜ້າທີ່ກໍໄດ້ທຳການປະກາດຫາຄະນະກຳມະການ ຂໍອະໄພ ທຳການປະກາດໂດຍຄະນະກຳມະການທີ່ຢູ່ໃນກອງໂຄສະນາປະຊາສຳພັນ ເພື່ອຊອກຫາເຈົ້າຂອງທີ່ເຮັດຕົກເຮ່ຍ. ຫຼັງຈາກນັ້ນກໍມີຜູ້ມາສະແດງໂຕວ່າເປັນເຈົ້າຂອງຊັບ ເປັນເພດຍິງສູງໄວຄົນໜຶ່ງເນາະ ເຊິ່ງວ່າເພິ່ນໄດ້ສະແດງຄວາມດີໃຈຫຼາຍ ແລະ ກໍບໍ່ຄິດວ່າຈະໄດ້ຄືນມາ. ເພິ່ນໄດ້ກ່າວຄຳຂອບໃຈພົນລະເມືອງດີ ແລະ ກໍເຈົ້າໜ້າທີ່ທີ່ເອົາຊັບມາຄືນໃນຄັ້ງນີ້ດ້ວຍເນາະ. ອັນນີ້ກໍຄືເລື່ອງລາວດີໆທີ່ວ່າເກີດຂຶ້ນ ມີຄົນຮ້າຍກໍມີຄົນດີໃນງານປະປົນກັນໄປ. ຝາກໃຫ້ທຸກຄົນມີສະຕິຫຼາຍໆ ເວລາໄປທ່ຽວງານບຸນນະມັດສະການພະທາດຫຼວງວຽງຈັນ. ຄົນດີກໍມີ ມິດສາຊີບກໍຫຼາຍ ສຳຄັນທີ່ສຸດກໍຄືຕ້ອງມີສະຕິລະມັດລະວັງໂຕຕະຫຼອດເວລາ. ທ່ານໃດທີ່ຍັງບໍ່ທັນໄດ້ໄປເນາະ ງານນະມັດສະການພະທາດຫຼວງວຽງຈັນ ກໍຮຽນເຊີນ ເພາະວ່າມື້ອື່ນວັນທີ 5 ເປັນມື້ສຸດທ້າຍແລ້ວຕາມກຳນົດເນາະ ແຕ່ວ່າເພິ່ນກໍອາດຈະມີການຈັດຢື້ໄປອີກມື້ສອງມື້ເນາະ ເພື່ອທີ່ຈະເລ່ເຄື່ອງ ຫຼືວ່າຂາຍເຄື່ອງອອກສຳລັບຜູ້ທີ່ວ່າໄປເຊົ່າບູດຕ່າງໆເນາະ ເພື່ອໃຫ້ໄດ້ກຳໄລເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.